ຮຸນເຊັນບອກຊ່ອງບົກບໍ່ປອດໄພ, ໄທຕ້ອງໄປຂຶ້ນສານໂລກ ຖ້າບໍ່ຢາກໃຫ້ຊ່ອງບົກກາຍເປັນກາຊາສອງ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ. ເລື່ອງລາວໃນຄລິບນີ້ເປັນເລື່ອງລາວກ່ຽວກັບເລື່ອງດິນແດນຂອງສອງປະເທດ, ນັ້ນກໍຄືກຳປູເຈຍ ແລະ ກັບປະເທດໄທ, ເຊິ່ງມັນກໍ່ໃຫ້ເກີດບັນຫາແບບນີ້ມີຫຼາຍຄັ້ງຫຼາຍຄາວ. ຊ່ວງກ່ອນໆ ກໍຄືທາງເກາະກູດ ຍັງບໍ່ທັນລົງກັນເປັນທີ່ສຳເລັດເສັດສິ້ນ, ມາເລື່ອງຊ່ອງບົກຕໍ່ເນື່ອງມາອີກ. ຄັ້ງລ່າສຸດທີ່ກຳປູເຈຍຊະນະໄທ ນັ້ນກໍຄືຜາສາດໂຕນັ້ນ, ຊື່ວ່າຜາສາດຫຍັງເກາະ ທ່ານຜູ້ຊົມຈຳບໍ່ໄດ້, ແຕ່ໄທກໍເສຍຜາສາດໃຫ້ກຳປູເຈຍໄປແລ້ວ ແລະ ຄັ້ງນີ້ກຳປູເຈຍກໍຄິດວ່າຖ້າເອົາເລື່ອງນີ້ເຂົ້າສູ່ສານໂລກ, ໂອກາດທີ່ກຳປູເຈຍຊະນະນັ້ນມີສູງ. ຖ້າໄທບໍ່ໄປ, ນັ້ນສະແດງວ່າໄທຮູ້ວ່າແລ້ວ, ຖ້າໄປຕ້ອງເສຍດິນແດນໃຫ້ກັບກຳປູເຈຍ. ແຕ່ວ່າໄທກໍໃສ່ຂໍ້ບັງຄັບບອກວ່າໃຫ້ທະຫານກຳປູເຈຍຖອນອອກຈາກພື້ນທີ່ຊ່ອງບົກໃຫ້ມັນໝົດສຳເລັດເສັດສິ້ນ. ກຳປູເຈຍຕອບວ່າຈັ່ງໃດ? ຮຸນເຊັນບອກວ່ານີ້ຄືຜືນແຜ່ນດິນອັນຄົບຖ້ວນຂອງກຳປູເຈຍ. ເຮົາເຄີຍເສຍດິນແດນໃຫ້ກັບໄທຫຼາຍຕໍ່ຫຼາຍຕາລາງນິ້ວ. ມາຄັ້ງນີ້ແມ້ແຕ່ຊາຍເມັດດຽວ ກຳປູເຈຍກໍຈະບໍ່ຍອມຖອຍ. ຖ້າຖອຍນັ້ນໝາຍຄວາມວ່າໂຕນີ້ເປັນເຂດທີ່ຍັງບໍ່ທັນມີການປັບປັງເຂດແດນ. ກຳປູເຈຍວ່າບໍ່ຍອມຖອຍ, ນີ້ແມ່ນດິນແດນອະທິປະໄຕຂອງກຳປູເຈຍ. ແລ້ວເລື່ອງລາວມັນເກີດຂຶ້ນຄືຈັ່ງໃດ? ໃນສະພາແຫ່ງຊາດຂອງກຳປູເຈຍໄດ້ພາກັນເຂົ້າປະຊຸມດ່ວນ ແລ້ວກໍມີການລົງຄະແນນສຽງ, ຄະແນນສຽງເຫັນດີເຫັນພ້ອມທີ່ຈະເອົາໂຕນີ້ຂຶ້ນໄປຟ້ອງຕໍ່ສານໂລກ. ແລ້ວກຳປູເຈຍຍັງບອກວ່າ ຄັນຖ້າກໍລະນີວ່າໄທບໍ່ໄປຂຶ້ນສານໂລກ ໃນຊ່ອງບົກນີ້ຕ້ອງກາຍເປັນກາຊາສອງ. ມັນມີໂອກາດເປັນໄປແນວນັ້ນແທ້ຫຼືບໍ່? ສຳລັບຂ້ອຍຄິດວ່າມັນເປັນໄປໄດ້, ເພາະເບິ່ງຂະບວນການການກະທຳຂອງກຳປູເຈຍ ມັນເປັນໄປຕາມຮູບ, ຕາມແບບ, ຕາມແຜນ, ຕາມສະເຕັບ. ແຕ່ກົງກັນຂ້າມຂອງຝ່າຍໄທ ການເຄື່ອນໄຫວ, ການຕອບໂຕ້ ກະຍັງຄ່ອນຂ້າງວ່ານ້ອຍ, ນ້ອຍທີ່ສຸດ. ເບິ່ງແລ້ວຄືກຳປູເຈຍເປັນຮູບປະທຳ, ເວລາຄົນຊາດອື່ນເບິ່ງ, ເບິ່ງແລ້ວກໍເປັນຕາໜ້າເຊື່ອຖືວ່າດິນແດນແຫ່ງນີ້ມັນເປັນຂອງກຳປູເຈຍ. ເພາະສະນັ້ນ ຖ້າບໍ່ຢາກໃຫ້ມັນເກີດສົງຄາມນອງເລືອດ ຄືດັ່ງກາຊາ, ໄທຕ້ອງໄປຂຶ້ນສານໂລກຕາມທີ່ກຳປູເຈຍຕ້ອງການ. ຖ້າກໍລະນີເຈົ້າຄິດວ່າມັນເປັນດິນແດນເຈົ້າ, ກຳປູເຈຍກໍວ່າຂອງເຂົາ, ໄທກໍວ່າຂອງເຂົາ, ໄປຊັດກັນຢູ່ທີ່ສານໂລກ, ຜົນອອກມາຄືແນວໃດ ທຸກຄົນຕ້ອງຍອມຮັບ. ຖ້າໝັ້ນໃຈ ບໍ່ຈຳເປັນຕ້ອງແບກປືນໃສ່ກັນ. ແຕ່ຖ້າໄທບໍ່ໄປ ສະແດງວ່າບໍ່ໝັ້ນໃຈວ່າເຂດເຫຼົ່ານີ້ເປັນຂອງຕົນຫຼືບໍ່. ກະນັ້ນໝາຍຄວາມວ່າໄທອາດຈະເສຍດິນແດນຊ່ອງນີ້ໃຫ້ກັບກຳປູເຈຍ. ແລ້ວຊ້ຳບໍ່ໜຳ ກຳປູເຈຍຍັງຕອກຢ້ຳອີກຕື່ມວ່າ ດິນແດນສາມປະເທດທີ່ອ້ອມຂ້າງກຳປູເຈຍ ມີສອງປະເທດປັກປັນເຂດແດນກັນແລ້ວກວ່າ 80 ກວ່າເປີເຊັນ. ຫວຽດນາມ, ກຳປູເຈຍ ປັນເຂດແດນກັນໄດ້ 84 ເປີເຊັນໄປແລ້ວ. ຍັງເຫຼືອພຽງແຕ່ 16 ເປີເຊັນ, ດຽວມັນກະແລ້ວ. ກຳປູເຈຍລາວ ເຖິງແມ່ນວ່າຈະມີບັນຫາກັນໃນຈຸດໜຶ່ງໃນ 4-5 ປີທີ່ຜ່ານມາກໍຕາມ, ແຕ່ວ່າມາຮອດປັດຈຸບັນນີ້ມີການປັດປັງເຂດແດນກັນລຽບຮ້ອຍ. ລາວ ແລະ ກຳປູເຈຍ ປັນເຂດແດນກັນໄດ້ 86 ເປີເຊັນ, ຍັງເຫຼືອພຽງແຕ່ 14 ເປີເຊັນເທົ່ານັ້ນ. ກຳປູເຈຍຍັງຕອກຢ້ຳຕື່ມວ່າ ແລ້ວກັບປະເທດໄທ ເປັນປະເທດທີ່ມີບັນຫາທີ່ສຸດ, ລົມຍາກຄຸຍຍາກທີ່ສຸດ. ອັນນີ້ໂຕຮຸນເຊັນເປັນຄົນເວົ້າເອງ. ເປັນປະເທດທີ່ເຈລະຈາຍາກທີ່ສຸດ, ອັນໃດກໍອ້າງວ່າໂຕມີ, ໂຕຮັ່ງ, ໂຕມີກອງພົນຫຼາຍ, ໂຕມີເທັກໂນໂລຢີ, ຄືອ້າງໝົດວ່າໂຕດີເລີດກວ່າໝູ່ໃນອາຊຽນ, ພະຍາຍາມຂົ່ມຕົນ. ແຕ່ກຳປູເຈຍບອກວ່າລາວ ແລະ ຫວຽດນາມ ເຄົາລົບສິດທິຜືນແຜ່ນດິນຂອງແຕ່ລະປະເທດ. ລາວເຄົາລົບກຳປູເຈຍ, ກຳປູເຈຍກໍເຄົາລົບລາວ, ກຳປູເຈຍເຄົາລົບຫວຽດນາມ, ຫວຽດນາມກໍເຄົາລົບກຳປູເຈຍ. ທຸກສິ່ງທຸກຢ່າງມັນຢູ່ທີ່ປາກ. ຖ້າເຈົ້າຄິດວ່າໂຕນີ້ມັນຂອງເຈົ້າ, ເຈົ້າກໍສະເໜີໄປ, ທາງນັ້ນກໍຄັດຄ້ານ, ຄັດຄ້ານແລ້ວບໍ່ລົງລອຍກັນ, ມັນກໍມີຄະນະກຳມະການເລື່ອງການປັບປັງເຂດແດນ ກໍຈັບມືມາໃສ່ກັນ, ເຈົ້າກໍຖອຍ, ຂ້ອຍກໍຖອຍ, ສະຫຼຸບແລ້ວມັນກໍໄດ້ເຊັນບົດບັນທຶກຮອງຮັບເອົາ. ອັນນີ້ໄທກໍບໍ່ຍອມຖອຍ, ກຳປູເຈຍກໍບໍ່ຍອມຖອຍ. ກຳປູເຈຍບໍ່ຍອມຖອຍ ເພາະວ່າກຳປູເຈຍບອກວ່າດິນແດນກຳປູເຈຍເຄີຍກວ້າງໃຫຍ່ໄພສານ, ໄທເອົາໄປເປັນສະສ່ວນໃຫຍ່ແລ້ວ ແລະ ຄັ້ງນີ້ຈະບໍ່ຍອມອ່ອນຂໍ້ໃຫ້ເປັນອັນຂາດ. ຊ້ຳບໍ່ໜຳ ຍັງມາຕອກຢ້ຳວ່າອາດຈະເປັນກາຊາ 2 ຖ້າໄທບໍ່ໄປສານໂລກ. ສະຫຼຸບແລ້ວຕອນນີ້ຄືໝາກໂຕສຸດທ້າຍຂອງກຳປູເຈຍຄືບີບໃຫ້ໄທຂຶ້ນສານ. ຖ້າໄທບໍ່ຂຶ້ນສານ, ກຳປູເຈຍພ້ອມໃຊ້ກຳລັງ. ເພາະວ່າປັດຈຸບັນນີ້ກຳປູເຈຍຄືພ້ອມທຸ່ມໃສ່ໝົດໜ້າຕັກ, ແຕ່ມາສັງເກດເຫັນທາງຝັ່ງໄທ ມັນຍັງບໍ່ເປັນກຸ່ມເປັນກ້ອນ, ຍັງບໍ່ເປັນກ້ອນກຳລັງອັນໜຶ່ງອັນດຽວກັນ, ທະຫານສູ້. ແຕ່ວ່າລັດຖະມົນຕີກະຊວງການຕ່າງປະເທດບໍ ທີ່ໄປໄອ້ນັ້ນ ບໍ່ສູ້. ລັດຖະບານບໍ່ຢາກສູ້, ແຕ່ກອງກຳລັງທະຫານຢາກສູ້. ໃນເມື່ອພໍ່ແມ່ບໍ່ພ້ອມ, ພໍ່ແມ່ບໍ່ເປັນຜູ້ນຳພາລູກເຕົ້າເຫຼົ່າກາ, ພ້ອມກໍພ້ອມແຕ່ທຳອິດຫັ້ນແຫຼະ. ເບິ່ງສີໜ້າທ່າທາງຫົວໜ້າກອງທະຫານຂອງໄທຫັ້ນຕິ ລະໄປປຸກລະດົມທະຫານຊາຍແດນ, ເບິ່ງໜ້າເບິ່ງຕາຄືຄົນນອນ ບໍ່ໄດ້ນອນມາໝົດຄືນ, ຄືຄົນທີ່ໄຫ້ມາໝົດຄືນ, ຄືຢ້ານສັ່ນເຊັນແຫຼະ, ຕາກໍແນວນີ້ຢູ່, ຊິຫຼັບເອົາບໍ່ຫຼັບ, ທັງເວົ້າທັງເວົ້າ. ອັນຄົນແນວນີ້ບໍ່ຊິໄປຕໍ່ສູ້ກັບຊາດອື່ນເຂົາ. ແຕ່ວ່າສື່ໂຊຊຽວຂອງທາງຝັ່ງໄທກໍ ໂອ້ ໂຄສະນາວຶ້ນ ວຶ້ນ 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 ວ່າຕົນເອງເກັ່ງ, ຕົນເອງແນວນັ້ນແນວນີ້, ທະຫານກຳປູເຈຍແລ່ນຕຳຕົ້ນກ້ວຍ ຕຸຍ ກິນແຕ່ໝອກກິນແຕ່ໝີ່ ຊິເອົາແຮງໃສມາສູ້. ອັນນັ້ນແຫຼະຄືປາກກະບອກສຽງຂອງລູກແລ່ນຕີນມື ຫຼືວ່າຂີ້ຂ້າຂອງອາເມລິກາ ເຂົາຈະແນວນີ້ແຫຼະ. ຕອນເກີດເສິກລອບໂຈມຕີຄ້າຍທະຫານຂອງລາວຢູ່ທາງບໍ່ແກ້ວ, ສື່ຫຼັງນັ້ນກໍອອກມາວ່າລາວປິດຄົງປິດຂ່າວ ບໍ່ໃຫ້ໃຜຮູ້ຂອງຕົວເອງເສຍຊີວິດຈັກ. ບາດໄທກັບກຳປູເຈຍຍົກທັບໃສ່ກັນ, ສື່ຂອງປະເທດໄທອອກມາວ່າ ຂໍວອນປະຊາຊົນຢ່າສູ່ເຜີຍແຜ່, ຢ່າສູ່ເຮັດຄລິບ, ມັນເປັນການບອກທິດບອກທາງ, ບອກຄວາມລັບໃຫ້ກັບກອງກຳລັງຕ່າງປະເທດຮູ້ແນ່. ຊັ້ນບ້ານສູ ສູກໍຍັງວ່າອອກມາປະກາດແນວນັ້ນ. ລະບາດຕອນປະເທດລາວປິດຂ່າວເອົາໄວ້ເດ ກໍເປັນຄືສູ ກໍຄິດຄືກັນກັບລັດຖະບານສູຫັ້ນຫວາ. ຜົນສຸດທ້າຍມັນເປັນໃດ? ບັດລັດຖະບານໂຕປິດຂ່າວບໍ່ເປັນຫຍັງ, ຍ້ອງຍໍສັນລະເສີນວ່າເຮັດຖືກຕ້ອງ. ລັດຖະບານອື່ນປິດຂ່າວມາໂຈມຕີປົກໆໆ ໂດຍສະເພາະບັກອ້ວນບັກເບົາຫວານຂຶ້ນຫັ້ນນະ, ບັກຕຸ້ຍໆ ວ່າເປັນທະຫານພານເກົ່າຫັ້ນນະ. ໂອ້ຍ ພວກນີ້ມັນບໍ່ອາຍໝາໄດ້ບໍ່ເນາະ? ບັດບ້ານໂຕເຮັດແລ້ວວ່າເຮັດທີ່ຖືກຕ້ອງ. ຄລິບນີ້ຂໍຝາກຝັງໄວ້ເທົ່ານີ້, ຝາກຝັງໃຫ້ປະຊາຊົນຊາວກຳປູເຈຍ, ຊາວລາວ, ຊາວໄທ, ໃຜເຫັນຄລິບນີ້ມີຄຳຄິດຄຳເຫັນ ກໍສາມາດສະແດງມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ຢາກເຫັນກາຊາ 2 ເກີດຂຶ້ນໄວໆ. ຊົມເຊີຍ, ສະບາຍດີ.